ອ້າວ ໂຊນົມຢູ່ໃສລູກ? ໄປເລາະເບິ່ງນົມ. ໂອ້ ມີໝົດຄົບໝົດເລີຍ. ບັດນີ້ກະມາຮອດນີ້ແຫຼະພີ່ນ້ອງ ຢູ່ຫັ້ນມັນບໍ່ມີນົມຜົງເດີພີ່ນ້ອງເດີ ບໍ່ມີນົມຜົງກໍເລີຍມາເຊເວັ່ນນີ້ຕໍ່ ບໍ່ແມ່ນເຊເວັ່ນພີ່ນ້ອງ ມິນິມາດ ຊື້ນົມຝຸ່ນ ແລ້ວກໍມາຊື້ຂະໜົມເຂົ້າຕົ້ມໃຫ້ເດັກໆກິນນຳເນາະພີ່ນ້ອງ. ໄປລູກໄປ ເຂົ້າໄປ ຫ້ອຍລູກ. ເອົາໆ ຢາກຈາມ ເອົາໆ ເອົາ ອອໂຕ້ຫັ້ນ ຢູ່ນຳພໍ່ ບໍ່ໄດ້ມາພີ່ນ້ອງເອີຍ. ນົມລູກໝົດ ອົນແລ່ນອອກມາຊື້ນົມໃຫ້ລູກອີກ. ໄປເຂົ້າໄປລູກ ເລືອກເອົາເດີຂະໜົມ. ເອົານົມໃຫ້ນ້ອງກ່ອນ ເອົານົມໃຫ້ນ້ອງກ່ອນ. ໃຫ້ອອໂຕ້ກິນນົມອັນນີ້ພີ່ນ້ອງ ດູແລກ. ເອົາຖືໄປ ໄປເລີຍ ເອົາຂະໜົມ ບັດນີ້ຊິເອົາຂະໜົມໃດ? ເອົາຂະໜົມໃຫ້ອອໂຕ້ ຂະໜົມອັນນີ້ບໍ່ລູກນີ້ ນີ້ ເອົາຂະໜົມໃຫ້ນ້ອງລູກ ເອົາເລໂຕ ເອົາຂະໜົມເລ ຂະໜົມເລໂຕນີ້ບໍ່? ຕາວັນນີ້ ຕາວັນມັນກໍມັກກິນນະ ຕາວັນ ເອົາ ເຈົ້າເອົາຖືລູກ ເອົາ ໃສ່ຕະກ້າເດ້ ໃສ່ນີ້ ໃສ່ຕະກ້າກໍໄດ້ ເອົາ ຖືຕະກ້ານີ້ ອັນນີ້ນົມນີ້ ກອດເອົາໄວ້ຢູ່ ເອົາ ເອົານີ້ແມ່ ຊື້ຂະໜົມເຂົ້າຕົ້ມໃຫ້ລູກກິນ. ນັ້ນ ຂະໜົມມີຊະບໍ່ທາງພີ້? ມີທາງພຸ້ນລະ ເຈົ້າບໍ່ເອົານະ. ເປັນອັນນັ້ນກໍມີ ເປັນເຄັກ ເປັນຫຍັງກໍມີທາງໃນຕູ້ ຄັນເຈົ້າຢາກໄປເບິ່ງເອົາ ຂະໜົມ ຂະໜົມໃຫ້ອອໂຕ້ ຂະໜົມຫຍັງ? ເຜັດບໍ? ນ້ອງໄດ້ແລ້ວບໍ່ ທ້າວນະ ທ້າວບອນເນາະ? ຂະໜົມເຜັດໆ ລອງໄປກິນເບິ່ງພີ່ນ້ອງ. ໄດ້ແລ້ວບໍ່ລູກ? ເຈົ້າໄດ້ແລ້ວບໍ່ຂະໜົມເຈົ້າຫະ? ເຈົ້າເອົາຂະໜົມນີ້ບໍ່? ເອົາຂະໜົມອັນນີ້ ເອົາ ເອົານະ ເອົາເທົ່ານັ້ນບໍ່? ຮະ? ດຽວກິນບໍ່ນະລູກ? ເບິ່ງເອົາຂະໜົມໃຫ້ລູກກ່ອນ. ນີ້ລູກນີ້ ມາເບິ່ງດູນີ້ ມາເລືອກເອົານີ້ໄວໆ ນີ້ມາເລືອກເອົາໄວໆ ເອົາໂຕນີ້ບໍ່? ເອົາໂຕໃດ? ຮະ? ເອົາໂຕນັ້ນບໍ່? ໃສ່ອອໂຕ້ເດີ ເອົາໃຫ້ອອໂຕ້ນີ້ລູກ ໂອ້ ເອົານີ້ບໍ່ໃຫ້ນ້ອງລູກ ຫຼືວ່າເອົາໂຕຄືກັນບໍ່? ມັນຈະບໍ່ຍາດກັນ ຮະ? ໂຕຄືກັນ ໂຕເຄິ່ງນີ້ ໂອ້ຍ ຮັກເອີ ໂຕນີ້ ມັນໂດນ ສະຕໍເບີຣີຄືກັນ ມີບ່ວງນຳ ບໍ່ ອັນນີ້ກໍມີບ່ວງຄືກັນ ສະຕໍເບີຣີຄືກັນນີ້ລູກ ເອົ້າ ເອົາ ມັນຈະຄືກັນ ມັນຈຶ່ງບໍ່ອັນນັ້ນ ຍາດກັນໄປ ເອົາແບບກັນຫັ້ນແຫຼະ ໂອເຄ. ຫຼາຍຢ່າງ ຊື້ໃຫ້ລູກໆກິນ. ໃຫ້ເພິ່ນຄິດເງິນເລີຍ ເອົາລະ ຮະ ໂດຍ ໂດຍ ໄດ້ແລ້ວ ຂະໜົມ ຂະໜົມ ຂະໜົມໃຫ້ລູກໆ ເບິ່ງພີ່ນ້ອງ ຄ່າຄອງຊີບທາງລາວພີ່ນ້ອງ ເບິ່ງ ອ້ນຊື້ຂອງບໍ່ໄດ້ກີ່ຢ່າງໄດ໋ນີ້ພີ່ນ້ອງ ເບິ່ງ ອ້ນຊື້ ອັນນີ້ອ້ນຊື້ເກີບພີ່ນ້ອງ ເພາະເກີບອ້ນມັນອັນນັ້ນເລີຍ ມັນແປເລີຍ ກໍເລີຍຕົວເກົ່ານີ້ຊິເອົາໄວ້ໃສ່ຍ່າງຕາມເຮືອນຄົວ ຊື້ຂອງບໍ່ກີ່ຢ່າງ. ຂະໜົມເຄ້ກນີ້ອັນໜຶ່ງ 19,000 ນີ້ ລວມທັງໝົດເນາະເພິ່ນເນາະ ໝົດໄປຢູ່ເກືອບ 400 ໄປ ເມືອແລ້ວບັດນີ້. ໄຫ້ ບໍ່ ບໍ່ໄດ້ເປັນຫວັດ. Happy birthday to you. Happy birthday ອັນນີ້ ຖ້າບ່ອນໄດ້ຈັກຢ່າງຂະໜົມລູກ ນີ້ຂອງເຈົ້ານີ້ ເອົາລູກ ກິນ. ອັນນີ້ຂອງແມ່ ຂອງແມ່ຊື້ມາຫຍ້ຳ. ຂອງບ່ອນໄດ້ຈັກອັນ ແລະຂະໜົມອັນນີ້ ໂອ້ຍ ໂຕທ່ານນີ້ ປັນນ້ອງນຳບໍ່? ຮະ ແມ່ນຫຍັງອັນນະ? ຂະໜົມ ບົກໂກໂຕ ເອົາບົກໂກໂຕ ນີ້ກໍຂະໜົມ ເພິ່ນໃຫ້ນ້ອງອັນໜຶ່ງ ຂອງເພິ່ນໄດ້ອັນນີ້ພີ່ນ້ອງ ແລ້ວກໍອັນນີ້ ແລ້ວກໍອັນນີ້ເນາະພີ່ນ້ອງເນາະ ຂອງເພິ່ນ ຖາວອນ ໄດ້ສີ່ຢ່າງ ປັນນ້ອງຢ່າງໜຶ່ງພີ່ນ້ອງ ຖ້າເອົາໂຕໄດ້ສອງຢ່າງ. ນີ້ຂອງອ້ນອັນນີ້ ແລ້ວກໍນົມໃຫ້ລູກ ພໍດີໝົດໄປ 400 ພີ່ນ້ອງ ພາກັນອອກໄປເມື່ອກີ້ນີ້ ໄປ ເຂົ້າໄປກິນ. ເຖົ້າໂຕກິນບໍ່? ໂອ້ ຄືກິນຢູ່ເທິງບັດນອນແຮງຄັກບັດນີ້. ລົງມາກິນລຸ່ມດີກວ່າ ເອີ ມາກິນນຳອ້າຍບອນນີ້ໄວໆ ເອົາລົງມາ ແກະເບິ່ງກິນ ຂະໜົມເຄ້ກ ແຊບບໍ່ລູກ? ແຊບ ເອົາ ແຊບອີ່ຫຼີນີ້ ແຊບອີ່ຫຼີ ແຊບບໍ່ລູກ? ເອົາໂຕກໍແຊບ ເອົາລົງມາລຸ່ມພີ້ ເອົາລົງໄປ. ເອີຍ ຂະໜົມຫຍັງຫັ້ນນະ ກິນເບິ່ງປາກເບິ່ງແຂ້ງຂາກໍເປື້ອນພຸ້ນ. ຢາກນອນລະ ຕາລອຍລະພີ່ນ້ອງ ບໍ່ໄດ້ນອນໝົດມື້ໝົດເວັນ. ບໍ່ເຕມາກໍຈົນວ່າຊິເຂົ້າ 4 ທຸ່ມພີ່ນ້ອງເອີຍ. ອ້ນນະຢ້ານຮ້ານນົມປິດ ເພາະນົມເພິ່ນໝົດເລີຍນີ້ ນົມເຖົ້າໂຕໝົດ ໝົດຄັກໝົດແນ່ເນາະພີ່ນ້ອງເນາະ. ຖ້າລົດຄອງລົດແນ່ ເປັນຫ່ວງນັ້ນແຫຼະ ຢ້ານເກີດອຸບັດຕິເຫດນຳທາງແນ່ ເປັນຫ່ວງ ເພາະວ່າ ຮະ ຕາລອຍຢາກນອນລະ ຢາກຫຼັບລະ ໄມ່ໄດ້ນອນໝົດມື້. ກິນ ປັດເອົາ ມ້ຽນເອົາ. ໄປກິນອັນນັ້ນນຳໝູ່ ໄປກິນປີ້ງກິນຈາມນຳໝູ່ ໄປກິນເບຍນຳໝູ່ ເພິ່ນວ່າ ມາຮອດເຫັນໜ້າເມຍ ອ້ນຍັງບໍ່ໄດ້ຖາມຫຍັງຊ້ຳ ແບັດໝົດ ເພິ່ນວ່າ ບໍ່ໄປກິນນຳໝູ່ ໄປຫຼິ້ນນຳໝູ່ ເພິ່ນວ່າ. ເປັນຫຍັງລະແກ້ມນະ ມີແຕ່ແນວຖືກນະ. ເອົາ ເອົາ ເອົາອີກ. ເອົາ ພີ່ນ້ອງເອີຍ ຂ້ອຍກໍຊິລີບຖ່າຍເດີພີ່ນ້ອງເດີ ຕາກເຄື່ອງພີ່ນ້ອງເອີຍ. ໂອ້ ຕົວເກົ່າແລ້ວກໍຕາກຕົວໃໝ່. ເສື້ອຜ້າພີ່ນ້ອງ ຊັກມື້ອື່ນຊັກອີກ. ມື້ອື່ນກໍຊັກອີກເຄື່ອງ ຄັນຊັກກໍຕາກຢູ່. ຕາກເຄື່ອງຕາກຂອງ ໜາວ ໜາວກໍໜາວ ໜາວກໍໜາວ. ຊັກຕາກໄປຕາກຫົວ ມື້ອື່ນນີ້ ໄປຕາກນີ້. ໜາວ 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 ໜາວ. ເກັບຕົວເກົ່າ ຕາກຕົວໃໝ່ ນີ້ແຫຼະ ຄົນໄປຄົນມາ ຊັກຄູ່ມື້ພີ່ນ້ອງ ເຄື່ອງບໍ່ຊັກເອົາບໍ່ໄດ້ ໂອເຄ ເອົາໜຶ່ງເຄື່ອງມາແລ້ວກໍແຈກໃຫ້ລູກ ໂອເຄ ລູກອີກ. ຕາກເປັນເຄື່ອງນອກນີ້ໂຕ ສາວກໍບອກວ່າບໍ່ໄດ້ຕາກໄປຕັ້ງ ຕາກນອກເດ້ພີ່ນ້ອງ ຕາກນອກເດ້. ເຄື່ອງຂອງທີ່ມີລັງ ໂອ້ຍ ກາຍມາແລ້ວເນາະ ໂອ້ຍ ມາເກັບຜັກບູ້ງເລີຍ. ແຈ່ວ ຜັກ ມີຕົ້ມຜັກ ຜັກຂາວເຮົາ ມີປາທູພີ່ນ້ອງເອີຍ ມານີ້ ໄປມ້ຽນກ່ອນ ມີແຕ່ຜັກແຈ່ວຫັ້ນແຫຼະພີ່ນ້ອງ ເຮົາຊິເກັບຜັກບູ້ງມ້ຽນພີ່ນ້ອງເອີຍ ເພາະວ່າມື້ອື່ນເຮົາກໍເອົາໄປຂາຍຄືເກົ່າເດີພີ່ນ້ອງເດີ. ຈານຕໍ່ເດີ ຈານມັນແລ້ວພີ່ນ້ອງ. ລູກຊີ້ນເອົາມາຈານມັນແລ້ວ ລູກຊີ້ນມັນບໍ່ໄດ້ຍາກ ເພາະວ່າຈານແປັບດຽວກໍ ມື້ອື່ນເຮັດກໍໄດ້ ລູກຊີ້ນ. ຕາກເຄື່ອງລະອົງມາ ຈານອື່ນຕໍ່ ຈານແລ້ວ ສົມມຸດໄດ້ເຮັດຫຍັງ ຊິໄດ້ອອກໄປແຕ່ເຊົ້າເດ້. ນົມມັນກໍຢູ່ບ່ອນນອນຫັ້ນແຫຼະ ອໍໂຕ້ກັບໂສ້ຍັງບໍ່ໄດ້ນອນເລີຍພີ່ນ້ອງເອີຍ ແຕ່ມາຫາແມ່ ມາໄວໆແມ່ ຢາກເຮັດໃຫ້ມັນແລ້ວເດ້ ຢາກເຮັດໃຫ້ມັນແລ້ວ. ຕອນລົງຢູ່ກໍນອນ ມັນລົງມາ ມານອນແມ່ ລົງມາ. ຈາມຫົວໃຈມັນກໍງ່າຍ ຈາມເອັນມັນຍາກ. ໄປນອນ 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 ນອນ ລົງມາ ລົງມາເລີຍ. ລົງມາ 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 ໄປ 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 ໄປ. ມາຈາມຕໍ່ພີ່ນ້ອງເດີ ຫຼັບແລ້ວກໍໂຕເນາະ ນີ້ພີ່ນ້ອງ ໂລດໜ້າໂລດຫຼັງ ມັນຊິບໍ່ແລ້ວຈັກເທື່ອຫຍັງກໍໄດ້. ຄັນເຮົາຕັ້ງໃຈເຮັດແບບມີແຕ່ໜ້າທີ່ດຽວມັນກໍແລ້ວ ມັນກໍບໍ່ຍາກ ເຮັດໂລດໜ້າໂລດຫຼັງ. ມື້ອື່ນກໍຊັກເຄື່ອງ ມື້ອື່ນບໍ່ມີຫຍັງຫຼາຍດອກພີ່ນ້ອງ. ແຈ່ວອ້ວນກໍເຮັດມື້ເຊົ້າ ມື້ເວັນມື້ເຊົ້າມັນກໍຍັງ ທັງແຈ່ວຂີງ ທັງແຈ່ວເພຍ ຍັງມາສອງ ຍັງມາສອງແຈ່ວ. ກໍຊິເຮັດນຳເອັນນີ້ແຫຼະ ເອັນນີ້ກໍຊິເອົາອີກໂລໜຶ່ງ. ເອົາໂຕຫຼັບ ນ້ອງວັນຫຼັບ ນອນມາສອງ ອັນນ້ອງ ພີ່ນ້ອງເອີຍ ເພາະວ່າອັນນີ້ມັນກະເທີນ ມັນຍັງໜ້ອຍດຽວ ໂອ້ຍ ເຮັດມາແລ້ວ ພີ່ນ້ອງເອີຍ ມັນກະເທີນ ເຮັດມາແລ້ວ ມັນວ່າເຮັດນຳມັນ ເຮັດໂຕໃໝ່ ໂຕເກົ່າເຮົາກໍບໍ່ໄດ້ງົມ ໃຊ້ເວລາ. ບາງຄົນກໍຢາກກິນຈາມ ພີ່ນ້ອງ ຢາກກິນຈາມໃຈ ບາງຄົນກໍຢາກກິນຈາມເອັນ ບາງຄົນ ຈາມເອັນຕ້ອງກິນຄວາມຮ້ອນ ພີ່ນ້ອງ ແຊບ. ຈາມນີ້ຄືກັນ ພີ່ນ້ອງ ຈາມຫົວໃຈກໍຄືກັນ ໄປກິນຕອນເຮົາຍ່າງໃໝ່ໆ ກໍແຊບຄັກ ພໍກິນນັ້ນ ມັນອັນນັ້ນແລ້ວ ມັນເປັນຈັ່ງໃດ ຖາມສາວນ້ອຍຊື້ຄືເກົ່າ ໂອ້ຍ ກໍລົດເຂົາເຈົ້າແປງແລ້ວລະ. ໄປລົດໄປລາວ ລົງຕະຫຼາດເອງ ແລ້ວກະໄປຊື້ເອງ ພີ່ນ້ອງ ກະຂອບມຸກຂອບໃຈເຖົ້ານ້ອຍຫຼາຍໆ ເປັນຜູ້ໃຫ້. ຂາຍເຄື່ອງໃຫ້ມັນມານເດີ ເຖົ້ານ້ອຍເດີ ປີໃໝ່ຟ້າໃໝ່ ໃຫ້ໂຊກໃຫ້ເຮງ. ອາໄສກັນເດີພີ່ນ້ອງເອີຍ ຢູ່ນຳກັນ. ມີ FC ເພິ່ນກໍເວົ້າມາຢູ່ວ່າ ແຕ່ກີ້ເດ້ ບໍ່ມີລົດມີລາ ໃຫ້ມາຢືມລົດເອື້ອຍເນາະ ເພິ່ນວ່າ ເປັນຫຍັງເພິ່ນບໍ່ຢາກຢືມນະບໍ ບໍ່ຢາກອັນນັ້ນບໍ ບໍ່ແມ່ນວ່າບໍ່ຢາກຢືມ ຢືມ ບໍ່ແມ່ນວ່າບໍ່ຢືມ ຢືມພີ່ນ້ອງ ແຕ່ຢາກຢືມແບບວ່າຊົ່ວຄັ້ງຊົ່ວຄາວ ເຮົາບໍ່ຢາກຢືມຕະຫຼອດ ຄວາມໝາຍ ແບບຄືມື້ນີ້ຂ້ອຍຊິໄປ ຂ້ອຍຢືມຈັກເທື່ອໜຶ່ງ ແບບຊີ້ ເປັນຈັ່ງໃດ ໄປຕະຫຼາດກໍໄປຢືມລາວຊະ. ອັນນີ້ຢາກໄປຕະຫຼາດກໍລົດເອື້ອຍ ຢາກໄປສົ່ງລູກກໍລົດເອື້ອຍ ຢາກໄປຮັບລູກກໍລົດເອື້ອຍ. ຄົນເຮົາມັນກໍຕ້ອງເກງໃຈກັນພີ່ນ້ອງ ແມ່ນຢູ່ອ້າຍນ້ອງກໍໄດ້ເນາະ ຕ້ອງຄິດເນາະພີ່ນ້ອງເນາະ. ເພາະວ່າຂ້ອຍເຫັນຄອມເມັນເດີພີ່ນ້ອງເດີ ເຫັນຄອມເມັນຕ່າງໆນານາຫຼາຍເນາະ ຄອມເມັນທີ່ຄອມເມັນມາ ມາຄືແຕ່ກ່ອນເຂົາກໍບໍ່ໄດ້ຄິດເດີ ອ້າຍນ້ອງກັນຍັງບໍ່ມີ ເຮົາກໍຕ້ອງອັນນັ້ນ ມາຄືບາງທີ FC ຄອມເມັນກໍຄື ແມ່ນຄວາມເພິ່ນແຫຼະ ແມ່ນຢູ່ອ້າຍນ້ອງກໍຕ້ອງຮູ້ຈັກເກງໃຈກັນນະ ແຕ່ວ່າ ຍາດພີ່ນ້ອງກັນແລ້ວ ຢາກຈະທຳອະໄລກໍທຳ ຢາກຢືມລົດມື້ໜຶ່ງ 10 ຮອບກໍຢືມຈັ່ງຊີ້ນະ ຢືມໄປແປດຮອບກໍຢືມຈັ່ງຊີ້ນະ ຢືມ ບໍ່ແມ່ນວ່າບໍ່ຢືມ ຢືມ ແຕ່ຊິຢືມແບບເທື່ອດຽວນະ ຄືຊິໄປມື້ນີ້ ຢືມມື້ລະເທື່ອຊະ ມື້ນີ້ຊິໄປ ໄປຊະເທື່ອໜຶ່ງຊະ. ຢ່າ ມີແຕ່ຄິດວ່າ ຕ້ອງຈົດໄວ້ ຕຽມໄວ້ ບໍ່ຕ້ອງໃຫ້ຕົວເອງລືມ ຊິເອົາຫຍັງຊື້ຫຍັງຈົດໄວ້. ໃຈເຂົາໃຈເຮົາເນາະ ພີ່ນ້ອງເນາະ. FC ໄປຄອມເມັນກໍແມ່ນຄວາມເພິ່ນແລ້ວບາດນີ້ ບໍ່ແມ່ນວ່າ ບໍ່ແມ່ນຄວາມເພິ່ນນະ ແຕ່ເວົ້າໄປເວົ້າມາແມ່ນຄວາມເພິ່ນ ຖືກຄວາມເພິ່ນແລ້ວ. ຍິ່ງເຂົາດີກັບເຮົານີ້ ເຮົາຕ້ອງຍິ່ງເກງໃຈໃຊ່ໄໝ? ເຫັນເຂົາບໍ່ປາກບໍ່ເວົ້າ ກໍແຮ່ງໄດ້ໃຈເຂົາວ່າ ລົດໃຜໃຜກໍແພງ ໃຜກໍຮັກເນາະ ພີ່ນ້ອງເນາະ. ເພິ່ນຢືມລາວກໍບໍ່ໄດ້ວ່າແນວໃດດອກ ເອື້ອຍກໍໄດ້ ລາວກໍດີຢູ່. ເອົານ້ອງ ເອົານ້ອງ ຕິແຕ່ນ້ອງໝູ່ບໍ່ເອີຍ. ຄັນ FC ຊິນັ່ງເບິ່ງກໍຈາງ ມັນກໍຊິດົນແຫຼະເນາະ ພີ່ນ້ອງເນາະ. ໂອ້ ສະເພາະນ້ຳຈາງຊື່ກໍຍັງ 10 ນາທີແລ້ວ ພີ່ນ້ອງເອີຍ. ເອົາ ໄປລະພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງເດີ. ຂອບມຸກຂອບໃຈ FC ໝົດທຸກຄົນເດີ ທີ່ໃຫ້ກຳລັງໃຈພີ່ນ້ອງເອີຍ ທີ່ເຂົ້າມາເບິ່ງຄລິບໃຫ້ແຕ່ຕົ້ນຈົນຈົບເດີພີ່ນ້ອງເດີ. ລາແລ້ວພີ່ນ້ອງ ຄລິບນີ້ກໍໄດ້ ພໍ້ກັນຄລິບໜ້າຈ້າ. ສະບາຍດີພີ່ນ້ອງ ບາຍບາຍ.